ຕ້ອງເອົາລົດນຳໜ້າ ສຽງເພງບໍ່ໄດ້. ຢຸດ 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 ພີ່ນ້ອງເອີຍ. ເນາະ ພີ່ນ້ອງເອີຍ ຂະບວນຜ້າປ່າເຮົາກໍເລີ່ມທະຍອຍມາແລ້ວເນາະ ພີ່ນ້ອງເອີຍ. ໂອ້ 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 ພີ່ນ້ອງ ມາແລ້ວ ມາແລ້ວ ພີ່ນ້ອງເອີຍ. ໂທ້ ເອົາ ກຳລັງ ຕອນນີ້ກໍ 9 ໂມງເຄິ່ງເນາະ ພີ່ນ້ອງເອີຍ. ພີ່ນ້ອງເອີຍ ຂະບວນຜ້າປ່າມາແລ້ວ ບໍ່ແມ່ນ ຂະບວນຜ້າປ່າເນາະ ມາແລ້ວ ພີ່ນ້ອງເອີຍ. ເຮີ້ຍ ເອົາ ພີ່ນ້ອງ ໂທ້ ສະບາຍດີເດີພີ່ນ້ອງເດີ ທັກທາຍກັນສະບາຍດີເນາະ ພີ່ນ້ອງ FC ເບິດສູ່ຄົນ ພີ່ນ້ອງເອີຍ. ຂະບວນ ພີ່ນ້ອງເອີຍ. ພີ່ນ້ອງ ເຮີ້ຍ ໄປເຮັດຫຍັງກັນນະ? ເຮີ້ຍນະ ພີ່ນ້ອງ ຮ້ອນແດດ. ໄດ້ບຸນຫຼາຍໆເດີ ຜູ້ໃດມານີ້ນະ ສາທຸ ເອົາໄປເດີໄທເດີ ເດີເດີ. ນັກຮຽນເພິ່ນຕຽມພ້ອມເນາະ ໂອ້ ພີ່ນ້ອງເອີຍ. ດຽວລໍກັນຈັກໜ້ອຍໜຶ່ງພີ່ນ້ອງເອີຍ. ຕ້ອງເອົາລົດນຳໜ້າ ສຽງເພງບໍ່ໄດ້. ຢຸດ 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 ຢຸດ. ອ່ະ ພີ່ນ້ອງເອີຍ ຕ້ອນຮັບແຫ່ຂະບວນກອງເຮົາພີ່ນ້ອງເນາະ ແລ້ວກະທັງຄະນະຜ້າປ່າຮອດວັດກະເລັດ. ຂໍເສື້ອໜ່ອຍ. ເສື້ອບໍ່ຈັນ. ຮະ? ເອົາແລ້ວ ບໍ່ເຊື່ອບໍ່ຈັນ. FC ບໍ່ຈັນບໍ່? FC ບໍ່ຈັນບໍ່? FC ບໍ່ຈັນບໍ່? ລົດຄັນນີ້ ບໍ່ຈັນ ນ້ຳມັນນີ້ ເອົາ ສາມຄົນ FC ບໍ່ຈັນ ເອົາໃສ່ກັບລູກຫຼານ. ກ່ອນຂຶ້ນມາເລີຍລູກຫຼານ. ເອີບ ມາເອົາເນາະພີ່ນ້ອງເອີຍ. ເຄື່ອງສຽງນັອກລະບາດນີ້. ເຄື່ອງສຽງນັອກເນາະ. ອາກາດມັນຮ້ອນພີ່ນ້ອງເນາະ. ໂທລະສັບແນວເປັນ. ນ້ຳຕານນີ້ລະກໍອົດທົນເອົາເນາະ ສ້າງບຸນສ້າງກຸສົນໃຫ້ມັນຍາກໜ້ອຍໜຶ່ງເນາະ. ໂດຍ ເອົາ ເອົາ ຂ້ອຍໃໝ່ເລີຍ ຂ້ອຍໃໝ່. ໂອ້ ພີ່ນ້ອງ. ຄົນຊິເປັນລົມກໍມີພີ່ນ້ອງເອີຍ. ເມື່ອຍຄົນລະແບບເນາະ. ຮ້ອນພີ່ນ້ອງ ປາດໂທ້ ຕູ້ຕາຍແລ້ວ. ໂອ້ຍ ລົດຄັນນັ້ນມາຕາມຫຼັງ. ແມ່ນ ເອົາລົດທາງນັ້ນ ໂຕນັ້ນນຳໜ້າຄັກຢູ່. ໂອ້ຍ ຈັກຕາຍ ບໍ່ແມ່ນຕູ້ຕາຍ ຈັກຕາຍເນາະ. ໂອ້ຍ ໂອ້ ນ້ອງກະ ຮ້ອນ ນຳໜ້າລົດດົນຕີ. ເອົາເນາະພີ່ນ້ອງເອີຍ ບ່າວໄລກໍຊິຖ່າຍເປັນບາງຊ່ວງບາງຕອນເອົາເນາະ ເພາະວ່າເພງມັນມີລິຂະສິດເນາະພີ່ນ້ອງເອີຍ. ເຮົາຖ່າຍຍາວເລີຍບໍ່ໄດ້ພີ່ນ້ອງເອີຍ ບໍ່ຮູ້ວ່າຊິຜ່ານໄດ້ບໍ່ນີ້ກັນເນາະ. ແນ່ນອນ ບາງຊ່ວງບາງຕອນອາດຊິບໍ່ໄດ້ຖ່າຍ ລິຂະສິດ. ຈັກ ເດັກນ້ອຍສາມຄົນໄປໃສ? ອັນນັ້ນກ່ອນ ໜ້າຈະ ສະຕັອບແມ່ນກ່ອນ. ແມ່ນຢູ່ເນາະ. ນ້ອງໆສາມຄົນໄປໃສລະບາດ? ຜູ້ ຜູ້ ດີໆກັບ ໂອ້ ຜູ້ ໂອ້ ເຮົາໄປແຫ່ເດ້ພີ່ນ້ອງເອີຍ ໄປແຫ່ ແຫ່ເດ້ ເຮົາກໍໄດ້ ໄປເດ້ ເຮົາກໍໄດ້ ໄປໆ ເຮົາກໍໄປ ແຫ່ຄືກັນເດ້ ເຮົາກໍໄດ້ ໄປ ແຫ່ແລ້ວ. ຢ່າຮຸບຢ່າຫ່ຽວ ໃຈດີ ໃຈດີ ພີ່ ພີ່ ເຫັນໝູ່ແລ້ວ ເຫັນໝູ່ແລ້ວ. ເມື່ອຍແລ້ວບໍ່? ເມື່ອຍແລ້ວບໍ່? ໂອ້ຍ ທາງນີ້ບໍ່ໄຫວແລ້ວເນາະ. ນ້ອງມາກິນ ເບິ່ງ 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 ຊິຖືນີ້ມາ. ເມື່ອຍບໍ່? ເບິ່ງກິນ ກິນນ້ຳກ່ອນ ກິນນ້ຳກ່ອນ. ໄປ ລົດກອງເພນເນາະ ລົດກອງເພນຈອດຫັນໜ້າເຂົ້າມານີ້ເນາະ. ໄປ ອາເຈືອງ ສະບາຍດີເດີເຈືອງເດີ. ເອົາລູກຫຼານເຮົາເນາະ ຜູ້ຕາມຕົ້ນເນາະ ນັ່ງພັກຜ່ອນກ່ອນ. ເປັນໄດ ເຄີຍໄດ້ເຄີຍມາຢູ່ບໍ່ແບບນີ້? ບໍ່ ເປັນຄັ້ງແລກເນາະ. ຄັ້ງແລກພີ່ນ້ອງເອີຍ. ຂຶ້ນມາເດີ ຂຶ້ນມາພັກຜ່ອນ. ໄປ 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 ລອບເລີຍ ລອບເລີຍ ໄປ. ມັນຍັງບໍ່ໄດ້ນາທີເລີຍ. ແມ່ນບໍ່ລະ? ບໍ່ລອດແລ້ວເນາະ ເມື່ອຍແຮງອ່ະ. ທັງເມື່ອຍທັງມ່ວນເນາະ. ເອົາບຸນນຳກັນພີ່ນ້ອງເອີຍ. ເອົາ FC ບ່າວຈັນນະ FC ບ່າວຈັນນະ. ບໍ່ເຊື່ອບ່າວຈັນ FC ບ່າວຈັນ ຖ້າບ່າວຈັນຂຶ້ນມາກ່ອນເດີ. ເອົາເສື້ອແຂນຍາວເດີ. ໂດຍ ໂດຍ ດຽວຊິບອກບໍ່ຈັນໃຫ້. ເນາະ ພີ່ນ້ອງ ປວດຫົວແລ້ວບາດນີ້ ພີ່ນ້ອງເອີຍ. ໃຈດີ ໃຈດີ ໂອ້ ໃຈດີຮອດໜ້າເລີຍນະ. ເກັບພາບ ເກັບພາບ ເກັບພາບ. ຕາກຳຄຽດແຫຼະ. ຍິ້ມ. ຍິ້ມ ໃຊ່ ໃຊ່ ເອົາໃໝ່ ເອົາໃໝ່ ຍັງບໍ່ໄດ້ຢູ່. ເອົາໃໝ່. ໂອ້ຍ ຢ່າຮ້າຍກວ່າ. ບໍ່ຈັນຍັງບໍ່ມາເນາະ. ຍັງ. ບໍ່ຈັນຍັງບໍ່ມາ. ຮ້ອນແຮງ ຮ້ອນແຮງ. ພີ່ນ້ອງເອີຍ. ນັ່ງກ່ອນ. ມາຢູ່ບ້ານຄົນເລີຍບໍ່ຫຼາຍເນາະ. ໂດຍ. ປີກາຍນີ້ເພິ່ນມາແຕ່ ບໍ່ ປີກາຍນີ້ເຕັມເລີຍ ປີກາຍນີ້. ມາແຕ່ໄທເດ້. FC ບ່າວຈັນບໍ່ນີ້? ໂດຍ. ເຈົ້າຮູ້ຈັກໃຜແດ່? ຮູ້ຈັກບ່າວຈັນ ບ່າວຕຽງ ບ່າວ ແລ້ວບ່າວຍາວຮູ້ຢູ່ບໍ່? ຮູ້. ໃຊ່ ຮູ້ແຕ່ບ່າວຈັນນະ. ຮູ້ຢູ່ໃດ ຮູ້ບ່າວຍາວຢູ່. ຮູ້ຊ້ຳ. ໃຜຊະນີ້ນະ? ບໍ່ຮູ້ ນີ້ ຜູ້ບ່າວ ເອົາວ່າ FC ບ່າວຈັນ. ມີແຕ່ ມີຫຍັງຢາກຝາກເຖິງບ່າວຈັນບໍ່? ຂໍເສື້ອແດ່ ຂໍເສື້ອແດ່. ລາວກໍຢາກໄດ້ເສື້ອ. ຢາກໄດ້ເສື້ອເນາະ. ໂດຍ ໂດຍ ໂດຍ. ເສື້ອແຂນຍາວ ເສື້ອແຂນຍາວ. ແຂນສັ້ນກໍບໍ່ເອົາ. ເອົາລົດເຄື່ອງສຽງຍົກມາຄືເກົ່າ. ຮະ? ເສື້ອອ້າຍເອງ. ກໍເສື້ອອ້າຍ ອ້າຍໃສ່ ອ້າຍຜະລິດເອງບໍ່? ບໍ່. ຜະລິດເອງບໍ່? ເຄື່ອງເອົາຕູ້ມາຄືເກົ່າ. ໄດ້ ເອົາຈັນໄດ້ແລ້ວເດ້. ຈ້າ ຈ້າ. FC ບ່າວຈັນເນາະ ເບິ່ງ ສົ່ງໃຫ້ບ່າວຈັນກ່ອນເດີ. ເຈົ້າເວົ້າເດີ. ສົ່ງໃຫ້ກຸ່ມໄດ້ບໍ່? ຮະ? ວ່າເດີຊັ້ນ FC ບໍ່? ໂດຍ ເພິ່ນວ່າເດີຊັ້ນ FC ບ່າວຈັນເດີ. ເດີ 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 ເວົ້າເດີ. ວ່າເດີຊັ້ນ FC ບ່າວຈັນ. FC ບ່າວຈັນບໍ່ຈັນ? ບ່າວຈັນ ໂດຍ. ມີ ຂໍເສື້ອ ເສື້ອແຂນຍາວ. ຂໍເສື້ອແຂນຍາວ. ໂອ້ ອັນນີ້ກໍແມ່ນບໍ່? ແມ່ນ. FC ບ່າວຈັນ ພີ່ນ້ອງເອີຍ. ເພິ່ນມາຂໍເສື້ອ ພີ່ນ້ອງເອີຍ. ຄລິບນີ້ກໍຝາກເຖິງບ່າວຈັນເດີ ພີ່ນ້ອງເດີ. FC ຂໍເສື້ອ. ຮະ? ຕົວຈິງ FC ບ່າວຈັນ. ຕົວຈິງ FC ບ່າວຈັນ. ຄົນບ້ານໃດເຈົ້ານະ? ບ້ານດົງ. ບ້ານດົງ. ໂອ້ ໂອເຄ ໂອເຄເນາະ. ພີ່ນ້ອງເອີຍ. ພີ່ນ້ອງເອີຍ ໄປ ເຂົ້າໄປ ເຂົ້າໄປນັ່ງໄປ. ສາທຸ. ແລ້ວຄືບົດ ແມ່ແມວ ແກ້ວພຸດທະວົງເນາະ ກໍໄດ້ມາອະນຸໂມທະນາ. ຕອນແຫ່ຄືວ່າຮ້ອນແທ້ເນາະ. ສາທຸເດີ ຂໍໃຫ້ຢູ່ເປັນສຸກ ສຸກກາຍສຸກໃຈ ໃຫ້ມີສີສຸກ ຢູ່ດີມີແຮງ ສຸກໝັ້ນລ່ຳລວຍເດີເນາະ. ສາທຸເນາະ ສາທຸ ເອົາບຸນເອົາກຸສົນເນາະ ໃຫ້ຢູ່ດີມີແຮງເນາະ. ມີແຮງແລ້ວບາດນີ້. ນິມົນພໍ່ແມ່ຄູບາອາຈານເນາະ ເຂົ້າມາທາງຫໍແຈກໄດ້ເລີຍເດີ ຂະນ້ອຍເດີ ຍາພະອາຈານບຸນຮັກເນາະ. ສາທຸເນາະ. ກໍຂໍອະນຸໂມທະນາບຸນນຳທາງ ເພິ່ນຫາຊິສ້າງມາປີທີ່ແລ້ວ ຍັງບໍ່ທັນສ້າງ ຍັງບໍ່ທັນນັ້ນຢູ່ ພີ່ນ້ອງເອີຍ. ປີທີ່ແລ້ວໄດ້ແຕ່ໂຄງ 200,000 ເນາະ. ສາທຸເດີເນາະ ປີນີ້ ຂໍໃຫ້ເປັນກຸສົນ ໄດ້ແລ້ວເນາະ ນຳສູ່ ໃຫ້ຢູ່ດີມີແຮງ ໃຫ້ທຸກໃຫ້ສຸກ. ໄປພີ່ນ້ອງເອີຍ ດຽວເລາະກິນອາຫານກ່ອນໄປ ໄປບໍ່? ທານພີ່ນ້ອງເອີຍ ພານ້ອງໃຈດີໄປກິນຂອງຟຣີກ່ອນ. ນີ້ຂ້າງໜ້ານີ້ ເຂົ້າຫຼາມ. ຮະ? ກິນເຂົ້າຫຼາມ. ກິນຂອງຟຣີ. ເຈົ້າຢາກເຂົ້າຫຼາມບໍ່? ຮະ? ຢາກ. ບໍ່ຢາກ. ຢາກ. ຢາກກິນເຂົ້າຫຼາມບໍ່? ຊິພາໄປກິນຂອງຟຣີນີ້. ຂອງຟຣີ. ເອີ ນະ ເພິ່ນແຈກຟຣີຮະ. ນັ້ນບໍ່ ເພິ່ນໃຫ້ກິນຟຣີ. ພຸ້ນ ພຸ້ນ ໝ່ອງເພິ່ນແຈກຟຣີພຸ້ນນະ ພີ່ນ້ອງ. ດາວເຕັ້ນເຮົາກະເນາະ ເມື່ອຍໜ້າແດ່ໜ້າດຳເນາະ. ເອີ ໂອ້ ພີ່ນ້ອງເອີຍ ເຫື່ອໄຫຼໄຄຍ້ອຍ ກວ່າຊິຈົບເພງ. ທານໃຫ້ທານເນາະ ເຮົາກໍອາດຊິໄດ້ຄວາມ ພີ່ນ້ອງ ເຄົາລົບນັບຖືຈາກໝູ່ຈາກພວກເນາະ ຄວາມເຄົາລົບຢຳເກງຈາກລູກນ້ອງບໍລິວານ ເຂົາເຫັນເນາະ ເຮົາມີຄວາມເອື້ອເຟື້ອເຜື່ອແຜ່ ບໍ່ວ່າຈະເປັນການຊ່ວຍເຫຼືອເນາະ ເຊິ່ງກັນແລະກັນ ໂຮງທານ ອັນນີ້ເຂົ້າຈີ່ນີ້ ອະໄລຕ່າງໆເນາະ ເຂົາເຈົ້າກໍຈະເບິ່ງເນາະ ເຂົ້າຈີ່ ທາງນີ້ເດ້ ທາງນີ້ເດ້ ຍັງທາງນີ້ ແລ້ວ ໂດຍ ໂດຍ FC ບ່າວຈັນ ຂ້ອຍບໍ່ແມ່ນບ່າວຈັນ ຂ້ອຍບໍ່ເວົ້ານຳດອກ. ເອົາແມ່ ເອົາແມ່. ອີຫຍັງຂາຍທາງນີ້? ຮະ? ເຂົ້າປຽກສຸກແລ້ວບໍ່ແມ່? ທາງນີ້ເຂົ້າປຽກ ຍັງ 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 ເຂົ້າແລ້ວ. ເຮັດເພນກ່ອນ. ນີ້ເຂົ້າປຽກ ເຂົ້າຈີ່ ເຂົ້າຈີ່ ເຂົ້າເນາະ ພີ່ນ້ອງ. ກິນແລ້ວກໍມາກິນຢູ່ນີ້ກໍໄດ້. ເຂົ້າປຽກເຂົ້ານະ ເຂົ້າປຽກເຂົ້າ. ເອົາແມ່ຮະ ເອົາບໍ່ ພະຍານຳບໍ່? ອ້າຍບໍ່ເອົາດອກ ຍັງເຮັດເພນຢູ່. ລາວບອກມີຢູ່ຫັ້ນເດ້ ລາວບອກກິນ ໄປແວ່ນເຮົານີ້ ຮະ? ຢ້ານ ຢ້ານຫຍັງ ແນວອື່ນຄືບໍ່ຢ້ານ. ໃຫ້ອາຈານຜູ້ພາໄປ. ນີ້ ລືມໄປເອົາອີກເດີ. ຂອງທີ່ລະລະ ຕົວມາທຳບຸນ ຂອງຟຣີ ຂອງຟຣີມີໃນໂລກ ແຕ່ນານໆຊິມີທີ. ມາແຕ່ບ້ານວັງໄຮເນາະ ເພິ່ນກໍໄດ້ມາອະນຸໂມທະນາ ແຊບບໍ່? 200,000 ກີບເນາະ ຂອງເປັນຄອບເປັນຄົວ ຂໍໃຫ້ມີບຸນ ບໍ່ ບໍ່ມີເງິນກິນ ມີແຮງລະບໍ່ເຮີ້ຍ ຊິເປັນລົມແລ້ວເນາະ. ບໍ່ໄຫວ ບໍ່ ຕອນປູກມັນຄືເປັນແບບນີ້ເນາະ ປູກມັນບໍ່ເກັ່ງ ຍ່າງຕາກແດດທີ່ນີ້ຊິເປັນລົມ. ຄັກບໍ່? ກໍຕົວໃຫຍ່ແທ້ນີ້ ເພິ່ນໃຫ້ແນວນີ້ລະໄດ໋. ໂອ້ໂຫ ເນາະ ຮະ ເນາະ ໂອ້ ລາວຖ້ວຍໃຫຍ່ຊື່ ລາວໜ້ອຍດຽວໜຶ່ງນະ ລາວຮູ້ກະໂຕເຮົາເດ້. ໂອ້ ລາວຮູ້ ແມ່ຄ້າເພິ່ນຮູ້ກະໂຕໃຫຍ່ເພິ່ນນະ ໃຫ້ໂຕໃຫຍ່. ລາວເຫັນບ່າວນິວໂຕໃຫຍ່ ລາວກໍເອົາ ໃຈ ນີ້ຄືຊິຫິວແຮງກວ່າໝູ່ນີ້ນະ ຄິດວ່າຊິເບິດລະ ເວລາລົງມາຂອບຄຸນຂອບຄຸນກ່ອນ ກໍໄດ້ບຸນນຳກັນເບິດ. ໂອເຄຊະພີ່ນ້ອງເອີຍ ລ່ຳລາແລ້ວເນາະ ສຳລັບຄລິບນີ້ໄປແລ້ວ ເອົາ ສະບາຍດີເດີຫຼ້າເດີ ໄປຄືກັນ ບໍ່ໄດ້ກັນ ໄປ ສະບາຍດີເດີພີ່ນ້ອງເດີ ສະບາຍດີ ໂດຍ ໂດຍ ພໍ້ກັນ ໄປພີ່ນ້ອງ ສະບາຍດີເດີ ສະບາຍດີເດີ ໂດຍ ສະບາຍດີເນາະ ໄປພີ່ນ້ອງເອີຍ. ເນາະພີ່ນ້ອງເອີຍ ເອົາກອງລົງກ່ອນເນາະ ກຳລັງວ່າຊິຈົບຄລິບພີ່ນ້ອງເອີຍ ເອົາກອງລົງກ່ອນເນາະ ໄດ້ເວລາແລ້ວ ກ້ອງ ກ້ອງຕ່າງບ້ານໄປທົ່ວບ້ານ. ບໍ່ແມ່ນຫຼັກ 35 ພຸ້ນບໍ່ນີ້? ທາງເຂົ້າພະທາດໂພນ. ເລີຍຫຼັກ 35 ອີກເນາະ. ແມ່ນ 300-400 ຫຼັກ 200-300 ປາຍເນາະ. ຖອຍ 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 ມາ ມາ ນີ້ເດີ ຕົງ ຕົງ ເລກໄທເດີມື້ນີ້ເດີ 3494 ອີກ ອີກ 3494 ເດີພີ່ນ້ອງເດີ ມື້ນີ້ເດີ. 3494 ເລກໄທເດີພີ່ນ້ອງ. ເອົາຈັບກ້ອງໃຫ້ຜູ້ໜຶ່ງ ແມ່ອອກຮານ ຢູ່ບ້ານວັງໄຮເນາະ ໄດ້ມາອະນຸໂມທະນາ ຈຳນວນປັດໄຈ 100,000 ກີບ. ຄວາມຈະເລີນຢູ່ເຢັນເປັນສຸກ ສຸກກາຍສຸກໃຈ ສົມຫວັງລ່ຳລວຍ ຢູ່ດີມີແຮງ ໃຫ້ທຸກທ່ານສຸຂະພາບໃຫ້ຫາຍ ໄປຢ່າງລົງຕາ ສາທຸ ສາທຸ. ປີໜ້າ 33 ມີສອງກັບສາມຊາແລ້ວ ເອົາເຈົ້າ ຖ້າເຈົ້າເປັນຊຽງອະ ເຈົ້າວ່າລາວວ່າເດີ. ໂອ້ ເອົາລາວ ໂລດນະ ຜູ້ເອົາລົງມາໂລດນະ. ເຂົາເຈົ້າເຄີຍ ຂ້ອຍບໍ່ເຄີຍຕີ ໄດ້ເອົານີ້ລະ ໂຕນີ້ມາ. ໂອ້ ລາວເຄີຍຕີເດ້. ໂອ້ ລາວ ຂອງລາວ ລາວຈົນໄດ້ເປັນຊຽງເນາະ. ເອີ ຊື່ວ່າຂ້ອຍເສຍ. ມື້ນີ້ເອົາບຸນມາຝາກເດ້ ມື້ນີ້ ໂດຍ ບໍ່ຕາຍເດ້. ມັນບໍ່ແມ່ນບັກຊຽງ ມັນຕາຍແລ້ວເນາະ. ຍັງຢູ່ ຍັງຢູ່ຢູ່ເດ້. ວ່ານີ້ສາມະເນນວ່າ ຖາມວ່າຊຽງວ່າຕາຍດີບໍ່? ສະບາຍດີນະ ຍັງແຊວຂ້ອຍ. ດີເນາະ ສະບາຍດີ ເດີ. ໂດຍ ສະບາຍດີ ສະບາຍດີນະ. ດຽວເຈົ້າກອງໄວ້ແລ້ວກະ ເພາະວ່າອາດຈະໄດ້ຢູ່ຮ່ວມທາງພິທີທາງວັດກັນບໍ່ທົ່ວເຖິງເນາະ ນີ້ເພາະວ່າເຮົາມີວຽກ. ມີນາຄົມເດີພີ່ນ້ອງເດີ 3494 ມື້ນີ້ເດີ ລວຍ ລວຍ. ໂອ້ ໜັກແລ້ວ ບໍ່ແກ້ເຊືອກກ່ອນ. ສອງເລີຍ. ມາແຕ່ເມືອງໄຊພູທອງ. ເຈົ້າຫັ້ນເດີມເນາະ. ໂດດນີ້ເລກອອກໄດ້ນີ້ 3494 ສີ່ໂຕຈັກ ໂດດເລກລາວເລກໄທເດ້. ໃສ່ສີ່ໂຕໄປເລີຍ. ໄທເນາະ. ເອົາລາວກ່ອນ ສອງໂຕກ່ອນ. ລາວເດ້ ລາວຍັງບໍ່ອອກມື້ນີ້. ຖາມແລກແຫຼະ ມື້ອື່ນພຸ້ນ. ນະ ບໍ່ໄດ້ ຈັກໜ້ອຍຊັອກອີກ ຈັກໜ້ອຍຊັອກອີກແລ້ວຂ້ອຍເນາະ. ຊັອກອີກເນາະ ຊັອກຢູ່ວັດບໍ່ແຮງເດ້ຂ້ອຍ. ບໍ່ຊັອກແລ້ວບັດນີ້ ຕ້ອງເຊັກແລ້ວບັດນີ້ ມັນມີປະຫວັດຢູ່ເດ້. ເອົາຍັບຕົວນີ້ອອກໄປຈັກໜ້ອຍເດີ ກອງລົງມາກ່ອນ ຈັກໜ້ອຍກ່ອນເນາະ. ໄດ້ບໍ່ ໄດ້ບໍ່? ຄືມືດແທ້. ເຫັນຕົວໃດມືດ? ຄືກັນ ຕົວນີ້ມືດ. ຕົວນີ້ບໍ່? ເອົາກອງກ່ອນ ເອົາກອງລົງກ່ອນ. ໃຫ້ໄດ້ 9 ບາດ ໃຫ້ໄດ້ 9 ບາດໄດ໋. ຮອດແລ້ວບໍ່ ເກົ້າກີ້ນີ້? ຕີເບິດ ຕີເບິດທຸກຄົນເດີ ຕີເບິດທຸກຄົນເດີ ເອົາເບິດທຸກຄົນນີ້. ມາເຂົ້າໄປ ມາ ມາ ນ້ອງຫຼ້າຝາກແດ່. ມາ ລົງມາ ນະ ດຽວອະໄລຈັບກ້ອງກ່ອນພີ່ນ້ອງເອີຍ. ນັ່ງກ່ອນ ໃຫ້ລົມພັດເຢັນໆກ່ອນຈັກໜ້ອຍ. ອຶບ ກະທັງເຈົ້າອະທິການວັດ ທັງຍາປູ ເພິ່ນກະຍັງໄດ້ໄປພົວພັນກັບພະເດດພະຄຸນ ຍາທ່ານຄຳຄອງຢູ່ວັດເນາະ ເນື່ອງໃນໂອກາດໃນງານບຸນ ກະຍັງຊິໄດ້ລໍປະທານ ອປສ ເພາະວ່າປະທານເພິ່ນຍັງບໍ່ທັນມາ ແລ້ວກະຕ້ອງບອກໃນກຸ່ມວ່າບໍ່ມີໂຊເຟີລົດເນາະ ແລ້ວກະຍັງຈຳໃຫ້ທາງພໍ່ບ້ານແນວໂຮມ ພ້ອມດ້ວຍຍາປູໄປຜູກພັນກັບຍາທ່ານໂດຍຕົງ ກຳລັງລໍຄວາມພ້ອມໃນອອກເຮົາ. ໄປ ໄວ້ໝ່ອງໃດ? ຄູບາອາຈານກະມົນຂຶ້ນມາທູສາລາໂຮງທຳກ່ອນເດີ. ອ້າຍໂຈອ້າຍເນນເຮົາ ຜູ້ໃດມາຮອດມາເຖິງແລ້ວກະນິມົນຊະໜ້ອຍ ຂຶ້ນມາເທິງ. ແລ້ວເຮົາເປັນໂຍມເຮົາກະນັ່ງພັກຜ່ອນຢ່ອນກາຍ ພັກຜ່ອນຈິດຜ່ອນໃຈກ່ອນ ທຳໃຈໄປກ່ອນ. ເນາະ ເມື່ອຍແຫ່ຜ້າປ່າ ຕາກແດດມາກະນັ່ງຢູ່ກ້ອງສາລາ ກ້ອງຮົ່ມໄມ້ກະໄດ້ເດີ ລໍຄອຍຖ້າ ເພື່ອກັບບັນຍາກາດ ອາກາດເຢັນໆ ລົມພັດສີເບົາໆ ລໍຄວາມພ້ອມ ຫຼືອອກຕົນຍາດໂຍມຜູ້ໃດມີຈິດໃຈສັດທາ ຢາກຕໍ່ຍອດບຸນຍອດກຸສົນ ໂຮມສ້າງສາສາລາໂຮມທຳ ຫຼືຮ່ວມສ້າງສາແຖມສົມພານ ທາງພໍ່ແມ່ຄູບາອາຈານໄດ້ຫົດສົງໃນມື້ນີ້ ໄປຕໍ່ຍອດບຸນຍອດກຸສົນ ຮຽນເຊີນຈະເລີນພອນ ໄປທາງອະນຸກຳມະການທາງຫຼັງພຸ້ນແຫຼະ ທາງໂຕະຫຼັງພຸ້ນເດີ ທາງອະນຸກຳມະການ ທາງຄູບາອາຈານເພິ່ນໄດ້ໃຫ້ພອນ ແລະມີອະນຸກຳມະການຈົດລາຍຊື່ຜູ້ຕໍ່ຍອດຢູ່ທາງເບື້ອງນັ້ນເດີ ຍາດໂຍມເຮົາ. ນີ້ເປັນການແຈ້ງຂ່າວວາລະ ຕໍ່ໄປກໍຈະມີລໍຄອຍເນາະ ລໍຄອຍຍາທ່ານ ລໍຄອຍຍາທ່ານເພິ່ນມາ. ນີ້ກໍທາງຄູບາອາຈານເຮົາກໍມາຮອດ ຫາກໍມີວັດບ້ານອຸດົມສຸກ ວັດທ່າໂຄງ ວັດໂພນ ໃຫ້ຜູ້ອາວຸໂສກ່ອນ ໄດ້ມາຮອດມາເຖິງແລ້ວ ແລ້ວກໍພ້ອມດ້ວຍຍາດໂຍມແມ່ຍິງ ແລ້ວກໍຍັງອີກຫຼາຍຫຼາຍວັດທີ່ບໍ່ທັນມາ ອີງໃສ່ວາລະໂອກາດ ວຽກງານແຕ່ລະວັດແຕ່ລະວາ ມີຫຼາຍ ຄູບາອາຈານ 9 ບາດເດ້ 9 ບາດໄດ ຮອດແລ້ວ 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 ງານບຸນເຮືອນ ຂຶ້ນເຮືອນໃໝ່ ບຸນເຮືອນ ສັງຄະທານເຮືອນ ທຳບຸນຫາຍາດຕິພີ່ນ້ອງ ລົງທ້າຍຕາຍຈາກ ບຸນແຈກງານຕ່າງໆ ເປັນໃຈຄວາມຕ້ອງການສັດທາຍາດໂຍມ ຄູບາອາຈານເຮົາກໍບໍ່ພໍ ກໍເລີຍໄດ້ ວັດວາ ມາສ້າງ ວັດວາ ກໍຂາດໄປ ບໍ່ ຕ້ອງໃຫ້ລາວສອນກ່ອນໄດ໋ ເວລາມາຮ່ວມ ກໍເພາະສະນັ້ນ ໃນຊ່ວງເວລາຕອນນີ້ຍັງລໍຄອຍທາງພໍ່ແມ່ຄູບາອາຈານ ທາງຍາດທ່ານ ເພິ່ນໄດ້ມາຮອດ ປົດລັອກລົດນະ ທີ່ຈັດພິທີໃນການຫົດສົງເພື່ອເປັນສິລິມົງຄົນ ເປັນບຸນຫົດ ຍາດໂຍມເຮົານີ້ຈະເຂົ້າໃຈຄວາມໝາຍດຽວກັນ. ງານບວດກໍເອີ້ນງານຫົດ ງານຫົດກໍເອີ້ນງານບວດ ສາລະພັດອັນດຽວກັນນະ. ຫຼັງຈາກງານບວດຈາກເປັນຕົວ ຂຶ້ນມາເປັນພະ ນີ້ໆ ຊິບອກ ການທີ່ວ່າໄປຫົດ ໄປຫົດ ຄວາມໝາຍວ່າຫົດນີ້ຄືບວດເປັນພະແລ້ວເດີ ອອກເດີ ບວດເປັນພະແລ້ວ ຫຼັງຈາກບວດເປັນພະ ທັງສະໄໝແຕ່ກີ້ເນາະ ເອົາຕາມທີ່ 1264 ຂອງບູຮານ ຫຼັງຈາກບວດມາໄດ້ 4 ປີ ຫຼື 4 ພັນສາ ຄູບາອາຈານ ຄົນເປັນຊຽງລອງຢູ່ ຄົນເປັນຊຽງນະ ເຂົາລອງເປັນຊຽງ ຄົນເປັນຊຽງລອງເດີ ສາພັດທະນາວັດວາອາຣາມ ບໍ່ບຸນ ບໍ່ບຸນ ຕໍ່ພຸດທະສາສະໜາ. ຫຼັງຈາກນັ້ນແລ້ວ ກະຍັງໄດ້ ທາງອອກເປັນຍາດໂຍມຊາວບ້ານເຮົານີ້ ເຫັນຄວາມສຳຄັນ ຕີກອງເລິກເນາະ ເຫັນຄຸນງາມຄວາມດີທີ່ເພິ່ນສ້າງສາວັດວາອາຣາມເຮົາ ກະໃຫ້ກຳລັງຈິດກຳລັງໃຈ ເພິ່ນໄດ້ຈັດງານຫົດຂຶ້ນ ອີກປະການໜຶ່ງ ອີກປະການໜຶ່ງກໍຄື ເພື່ອຢາກໃຫ້ຄູບາອາຈານເຮົານີ້ ບໍ່ຢາກໃຫ້ສິກຂາລາເພດ ກໍເລີຍວ່າຈັດງານຫົດຂຶ້ນໄປ ເຄື່ອງກຳລັງຮ້ອນ ຫຼັງຈາກຫົດແລ້ວກະສິກບໍ່ໄດ້ ຕ້ອງຢູ່ອີກ 4 ປີ ເພື່ອຈະເປັນການຢຸດຢັ້ງ ເປັນຂໍ້ຫ້າມຈິດໃຈ ຂໍ້ກຳນົດ ເພື່ອບໍ່ໃຫ້ ລອງຟັງນີ້ມາ ທຸກໆ 4 ປີ ເພິ່ນຈະຈັດງານຫົດ ເພື່ອວ່າເປັນຄຳ ເພື່ອການຕໍ່ຕ້ານບໍ່ໃຫ້ຄູບາອາຈານສິກກະວ່າໄດ້ນະ ເພິ່ນໄດ້ຈົດຫົດແລ້ວ ເພິ່ນວ່າຢູ່ຕ້ອງຄົບເສົາເມັງ ຄືເສົາເມັງສີ່ເສົາ ຕ້ອງຢູ່ 4 ປີເດ້ ເພິ່ນວ່າແນວນັ້ນເດ້ ຕະກີ້ນະ 4 ປີ ແລ້ວກໍຫົດ ຫົດໄປແລ້ວ ຢູ່ອີກ 4 ປີກໍຫົດອີກ ສຸດທ້າຍມາກໍຄູບາອາຈານກໍເລີຍບໍ່ມີໂອກາດໄດ້ສິກ ຈຶ່ງໄດ້ຢູ່ຕໍ່ໆໄປຈົນເປັນຍາທ່ານເດ້ ຈົນເປັນຍາທ່ານ ມີການຫົດ ບວດມາທຳອິດກໍເປັນຄູບາ ທຳມະດາເອີ້ນຄູບາ ເປັນສົມເດັດ ເປັນສົມເດັດ ເປັນຊາ ເປັນຍາຄູ ເດ້ ເດ້ ມາເດ້ ຍາທ່ານໄດ້ ນີ້ຄືການໄດ້ເປັນຂອງຄ່າວໆເນາະ ທີ່ເພິ່ນຈັດງານຫົດ ຄວາມສຳຄັນຂອງງານຫົດ ເດ້ ມາເດ້ ເປັນຈັດຄ່າວໆ ເວົ້າຄ່າວໆໃຫ້ຟັງ ໄປງານຫົດ ໄດ້ ກຳລັງທ້ອງມາ ການຫົດສົບນີ້ເປັນອານິສົງແນວໃດ? ອານິສົງສຳຄັນກໍຄືຢາກໃຫ້ຄູບາອາຈານນີ້ຢູ່ໃນວັດວາອາຮາມນີ້ດົນໆ ເອົາປົດມາພີ້ນະເຮີ້ຍ ບໍ່ຢາກໃຫ້ສິກ ເພິ່ນຈຶ່ງຈັດງານຫົດຂຶ້ນມາອີກປະການໜຶ່ງ ປະການໜຶ່ງກໍເຫັນຄວາມສຳຄັນ ການສ້າງການສາ ກໍໃຫ້ຄວາມສຳຄັນຍົກລະດັບຂອງຄູບາອາຈານ ຄືໃຫ້ຄວາມສຳຄັນ ໃຫ້ກຳລັງໃຈ ເພາະວ່າກຳລັງໃຈນີ້ເປັນສິ່ງສຳຄັນໃນສັດທາຍາດໂຍມເຮົາ ເປັນສິ່ງສຳຄັນ ກຳລັງຈິດກຳລັງໃຈຂອງເຮົາ ເປັນສິ່ງສຳຄັນ ເພາະວ່າຂາດກຳລັງໃຈນີ້ບໍ່ໄດ້ເນາະ ເພາະສະນັ້ນ ບໍ່ວ່າແຕ່ຄູບາອາຈານ ອອກຕົນຍາດໂຍມ ກໍຄືກັນ ຕ້ອງການກຳລັງໃຈທີ່ດີ ມີການປະຄັບປະຄອງ ເຮັດຜິດ ສຽງ ບໍ່ຖືກບໍ່ຕ້ອງກັນ ບໍ່ເຂົ້າໃຈກັນ ດັງວານເນາະ ພີ່ນ້ອງເອີຍ ຕ້ອງຖຽງກັນ ຕ້ອງຫາທາງອອກ ມາປັບຄວາມເຂົ້າໃຈ ຍາມເຮັດດີກໍຄວນໃຫ້ກຳລັງໃຈເຊິ່ງກັນແລະກັນນະ ວ່າສຳຄັນກັບຕົວເຮົາເອງຄືກັນ ຕ້ອງໃຫ້ກຳລັງໃຈເຈົ້າຂອງເດ້ ເຮັດຫຍັງກໍຕາມ ຕ້ອງໃຫ້ກຳລັງໃຈຕົວເອງ ຕ້ອງພູມໃຈ. ໂອເຄ ສະປະ ພີ່ນ້ອງເອີຍ ສຳລັບຄລິບນີ້ກໍລ່ຳລາເດີ ພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ ສະບາຍດີເດີ. ຮະ? ບໍ່ຕິ ເພາະວ່າເຄາະບໍ່ເປັນ ບໍ່ນ້ອຍອົກນ້ອຍໃຈເຈົ້າຂອງ.